າມໜ່ວຍ ພີ່ນ້ອງເອີຍເນາະ ມາຊ້ຳມາຄູນ ເຮົາບໍ່ໄດ້ມາເດ້ ເມື່ອລະຂົນເຂົ້າສອງຄົນ ຂົນເຂົ້າ ຂົນເຂົ້າແລ້ວວ່າຝົນຕົກ ແມ່ນ ເອົາມາຄ້ຳມາຄູນນຳຫຼັງເນາະ. ຈັບນຳກັນ ກໍໃຫ້ຊຸມເຈົ້າເນາະ ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍເນາະ ສາທຸ ປົກກຸ້ມຊຸ່ມເຢັນ ເຮັດຫຍັງທຳຫຍັງກໍໃຫ້ຄຶດໃຫ້ເກີນເນາະ ໃຫ້ຮຸ່ງໃຫ້ເຮືອງເນາະ ສິ່ງສຳຄັນຄືໃຫ້ຢູ່ເຢັນເປັນສຸກເດີ ສາທຸ ຄອບຄົວຊຸມເຈົ້າເນາະ ເປັນເຮືອນໃໝ່ ພີ່ນ້ອງເອີຍ ເຮົາບໍ່ໄດ້ມາ ມານຳຫຼັງ ບໍ່ເປັນຫຍັງຕິ ມານຳຫຼັງ ນຳຫຼັງກໍດີກວ່າບໍ່ມາເນາະ ເປັນຫຍັງຂໍນະ ຄືມີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າເນາະ ຢູ່ໃນລົດພີ່ນ້ອງ ຕອນນີ້ກໍດີເນາະ ມາພົບມາພໍ້ກັນ ກໍໄດ້ເປີດຄລິບຢູ່ໃນລົດ ເມື່ອຍພີ່ນ້ອງເອີຍ ໂອ້ໂຫ ກະເຮົາເປັນຫຍັງດຽວນີ້ ຂໍຄຳຄິດເຫັນແດ່ເນາະ ເຈັບຫູນີ້ຂ້າງດຽວນີ້ ເຈັບຢູ່ດຽວນີ້ ຈັກມັນເປັນຫຍັງ ເຂົາຈະວ່າເຈັບກະແຕກຫູບໍ່ແມ່ນ ແຕ່ຈັບໄດ້ຢູ່ ແຕ່ວ່າມັນເຈັບຫັ້ນນະ ແບບມັນເຈັບນີ້ ອັນນີ້ຄອມເມັນບອກແດ່ເດີພີ່ນ້ອງເອີຍ ສາເຫດຫຍັງ ເມື່ອຍຂັບລົດໄກ ເກີດເຫດການບໍ່ຄາດຄິດເນາະ ທາງມາບ້ານນາງລອຍ ບ້ານບ່າວສວນລຸງຫ້າ ບ້ານນາງແດງ ສາວພອນວິໄລເນາະ ເກີດເຫດການບໍ່ຄາດຄິດນັ້ນແຫຼະ ເພາະວ່າສະພານ ຫຼືວ່າຂົວເນາະ ພາສາບ້ານເຮົາເອີ້ນຂົວ ມັນຍຸບເນາະ ມັນຍຸບລົງຫັ້ນແຫຼະ ກໍເລີຍເຮັດໃຫ້ເຮົານີ້ເດີນທາງມາຍາກແຫຼະ ໂຄ້ງບາດນີ້ ໂຄ້ງໄປທາງອື່ນ ໄກ ເຮົາມາຮອດນັ້ນ ບ່ອນຂົວຍຸບນະ 10 ໂມງປະມານນີ້ແຫຼະ ແລ້ວໂຄ້ງໄປທາງໃໝ່ບາດນີ້ ເພື່ອມາຮອດພີ້ 2 ຊົ່ວໂມງ ຈົນ 12 ໂມງເຄິ່ງຈັ່ງມາຮອດອັນບ້ານບ່າວສວນ. ມື້ນີ້ກໍຊິມາຫາບ່າວສວນເນາະ ຫຼັງຈາກທີ່ເຂົາຂຶ້ນເຮືອນໃໝ່ແລ້ວຍັງບໍ່ໄດ້ມາເນາະ ແຕ່ມື້ທີ່ຂຶ້ນເຮືອນເຂົາກໍບອກວ່າຢູ່ ແຕ່ວ່າເຮົາກໍຍາກວຽກພີ່ນ້ອງເອີຍເນາະ ຄາຂົນເຂົ້າ ຂົນເຂົ້າຕາກຝົນອີກເນາະ ປົບຟ້າປົບຝົນມື້ນັ້ນກໍດີ ຍາກວຽກຍາກງານເຈົ້າຂອງເລີຍບໍ່ໄດ້ມາ ແລະທີ່ຜ່ານເຂົ້າມາແຕ່ລະມື້ກໍເຂົາບໍ່ຢູ່ ເຂົາໄປກ່ຽວເຂົ້າ ພໍມື້ເຮົາຕັ້ງໃຈມາ ເຂົາບໍ່ຢູ່ ບັດມື້ເຮົາບໍ່ຕັ້ງໃຈມາ ຜ່ານມາບັດເຫັນເຂົາຢູ່ມື້ນັ້ນເນາະ. ມື້ນີ້ກໍຊິມາຄ້ຳຄູນເຮືອນໃໝ່ເຂົານຳຫຼັງພີ່ນ້ອງເອີຍເນາະ ມາຊ້າກໍດີກວ່າບໍ່ມາຫັ້ນແຫຼະເນາະ. ກໍຝາກເປັນກຳລັງໃຈໃຫ້ບ່າວລາວແດ່ເດີພີ່ນ້ອງເດີເນາະ ຝາກເປັນກຳລັງຈິດກຳລັງໃຈໃຫ້ແດ່. ປະ ກໍບໍ່ຫຼາຍຫ່າງ ດຽວຈັ່ງລົງໄປເນາະ ຢ້ຽມຢາມເຂົາເປັນຈັ່ງໃດ ຂຶ້ນຢູ່ເຮືອນໃໝ່ ຢູ່ເຢັນເປັນສຸກບໍ່ ນອນຫຼັບຝັນດີບໍ່ ຫຼືວ່າຈັ່ງໃດເນາະ ຝາກເປັນກຳລັງໃຈແດ່ເດີພີ່ນ້ອງ. ຝົນຕົກເດີພີ່ນ້ອງເອີຍ ທາງກະສີລົມໆເປື້ອນໆ ດູລົດກະເລະຕຸ້ມເປະເລີຍ. ໂອ້ຍ ຄານມາພີ່ນ້ອງເອີຍ ໂຍງເຍກໂຍງເຍກມາ ເກືອບບໍ່ລອດພຸ້ນແຫຼະ ຖ້າຝົນຕົກນີ້ຢ້ານບໍ່ລອດຢູ່ເນາະ. ຈອດຢູ່ຮິມທາງຫັ້ນກໍດີ ເຂົາຄືເຮັດຮົ້ວໄວ້ແນວນີ້ ຄັນວ່າເຂົາຊິປິດເບິດ ເຂົາກໍບໍ່ປິດ ເຂົາມາຄ້າງໄວ້ຢູ່ອັນໜຶ່ງ ຕະເລິງເຢິງຢູ່ ແຕ່ວ່າເຮົາບໍ່ລອດເດ້ເນາະ ບໍ່ລອດ. ໄປ ເຂົ້າໄປເບິ່ງເນາະ ເຮືອນບ່າວສວນເປັນແນວໃດ ຢູ່ກັນບໍ່ ກ່ຽວເຂົ້າກ່ຽວນ້ຳແລ້ວແຫຼະບໍ່ ຫຼືວ່າຈັ່ງໃດ? ຄັນຊິບໍ່ມາຫາເຂົາມັນກະບໍ່ແມ່ນແຫຼະພີ່ນ້ອງເອີຍເນາະ ຄົນຮູ້ຈັກກັນເນາະ ຄົນເຄີຍໄດ້ເຄີຍກິນນຳກັນກະແມ່ນເນາະ ເທື່ອເຮົາໄດ້ຂອງເຮົາກະມາໃຫ້ເຂົາ ເຂົາໄດ້ເຫັດໄດ້ຫອນເຂົາກະຝາກເຮົານັ້ນນີ້ແຫຼະ. ຖ່າຍຮູບມາກ່ອນໜ້ອຍໜຶ່ງ. ໄປທາງໃດເບິດ? ເອົ້າ ບໍ່ເຮັດຕໍ່ບໍ່ນີ້ນະ? ເປັນຫຍັງຄືບໍ່ເຮັດຕໍ່? ສະບາຍດີບ່າວລາວ. ໂດຍ ສະບາຍດີ. ເຖິງເພິ່ນມາ. ແນມໄມ້ໃຫ້ນີ້. ບໍ່ໄດ້ຕໍ່ດອກ ເພິ່ນຍັງບໍ່ພ້ອມ. ຕັ້ງເສົາຫຍັງຊັ້ນ? ຕັ້ງໄວ້ຊື່ໆ. ຕັ້ງໄວ້ຊື່ໆ. ໂດຍ ສະບາຍດີນາງ. ສະບາຍດີນາງຮອນ ສະບາຍດີນາງຮອນ. ສະບາຍດີ. ເອົ້າ ນາງຮອນບໍ່ອັນນີ້? ໂດຍ. ໂອ້ ອັນນີ້ນາງຮອນເນາະ ຈົນລືມແຫຼະພີ່ນ້ອງເອີຍ. ສະບາຍດີປ້າເອີຍໄລ. ຈົນລືມ ນາງຮອນ ນາງພອນເນາະ ອັນນັ້ນເນາະ. ຮອນ ນາງພອນ. ໃສແມ່ເພິ່ນເດ້? ເສຍຫຍ້າຢູ່ສວນ. ເອີ ແມ່ຢູ່ພຸ້ນ. ເອົາສູ່ສວນກ່ອນນະ. ແມ່ຢູ່ພຸ້ນເນາະ. ອ້າໂທ້ ເຮືອນເພິ່ນເນາະ ນີ້ເຮືອນໃໝ່ເນາະ. ບໍ່ໄດ້ມີໃຜນອນຢູ່ຕູບເລີຍຕິ? ບໍ່. ບໍ່ມີເນາະ. ໂດຍ. ໄປ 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 ໄປໃສເນາະ? ເຂົ້າໃນເຮືອນບໍ່? ເຂົ້າໃນບໍ່? ເຂົ້າໃນເຮືອນ. ມາ ມາ ແມ່ກິບມາພີ້ກ່ອນ. ມາ ມາ ມາ. ໂອ້ຍ ຢ່າງນ້ອຍຢ່າງເບິ່ງ. ເຈົ້າມອງໃນກົກວິກນະ ຢ່າຈອງເອງ. ອໍ ສອງຄົນນະ ໄປໂຮງຮຽນເນາະ. ເອີ ເອົາ ກະສະບາຍດີນາງພອນ. ເອີ ທີ່ຈິງນະ ເຮົາໜ້າຊິມາຮອດຕັ້ງແຕ່ 10 ໂມງພຸ້ນແຫຼະ ຂ້ອຍໜ້າຊິມາຮອດຈັ່ງໃດ 10 ໂມງ 10 ໂມງເຄິ່ງພຸ້ນ. ແຮງງາມຂຶ້ນກວ່າເກົ່າ ແມ່ບັກກິມ. ໄປ ໄປ ເອົາໄປ ນີ້ ເອີ ເປີດອອກນະ ໃຫ້ມັນມີແສງແດ່ ໃຫ້ມັນມີລົມເຂົ້າແດ່. ນີ້ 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 ປິດຕົວນັ້ນກໍໄດ້ ມັນ ເອີ ໂອເຄ ພີ້ເນາະ ພີ້ ພີ້ ເອີ ພີ້ ພີ້ ເອີ ນີ້ ນີ້ ເຮົາກໍນັ່ງຢູ່ນີ້ ບໍ່ເປີດ ຕົວນັ້ນບໍ່ເປີດ ມັນຕອບແສງ. ເອີ ພາກັນນັ່ງ. ເອົາໝາກໄມ້ນະ. ຢ່າດື້ ຢ່າດື້ ຢ່າດື້. ເອົາໝາກໄມ້. ເອົາ ຢ່າດື້ ເອົາ ເຮັດໝາກໄມ້ປາເດີ. ເອົາໄວ້. ສະບາຍດີປ້າລຸງເນາະ ມາ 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 ນັ່ງພາ. ເຮ ຫຍັບມາພີ້ກ່ອນ. ເມຍຊິໄປນັ່ງບັງເສົາແລ້ວໄດ໋ ຫຼົບກ້ອງແລ້ວໄດ໋ນີ້. ຫຼົບຢູ່ໃຕ້ເສົາ. ພໍ່ລຸງຫາ ພີ່ນ້ອງເອີຍ. ນັ່ງດີໆ ມາ ນັ່ງດີໆ ນັ່ງມາພີ້ ມາພີ້ ມາພີ້. ເປັນຫຍັງ? ເອົານີ້ ກິນ ເຄີຍກິນເປັນຢູ່ບໍ່ໝາກອັນນີ້? ໝາກຫຍັງຮູ້ບໍ່? ລອງກອງ. ລອງກອງ. ຢູ່ດີມີແຮງ ຢູ່ດີມີແຮງ ເອື້ອຍລາຍ ບ່າວລາວ ພາເພີນ. ໂດຍ ໂດຍ ຢູ່ດີມີແຮງຄືກັນ. ຢູ່ດີມີແຮງ ເນາະ. ອັນນີ້ຂອງມາຄ້ຳມາຄູນຊ່ອຍເດີ ເຮືອນໃໝ່ເດີ. ໂດຍ ຄ້ຳຄູນເຮືອນໃໝ່ນຳ. ຢ່າມາ ຢ່າມາ. ເອີ ໝອນສາມໜ່ວຍ ພີ່ນ້ອງເອີຍເນາະ ມາຄ້ຳມາຄູນນຳ. ເຮົາບໍ່ໄດ້ມາເດ້. ເອີ ມື້ລະຂົນເຂົ້າສອງຄົນ. ຂົນເຂົ້າ ຂົນເຂົ້າແລ້ວວ່າຝົນຕົກ. ແມ່ນ ເອົາມາຄ້ຳມາຄູນນຳຫຼັງເນາະ. ເອົາ ຈັບ ຈັບນຳກັນ ກໍໃຫ້ຊຸມເຈົ້າເນາະ ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍເນາະ. ສາທຸ. ປົກກຸ້ມຊຸ່ມເຢັນ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນເນາະ ໃຫ້ຮຸ່ງໃຫ້ເຮືອງເນາະ. ສິ່ງສຳຄັນຄືໃຫ້ຢູ່ເຢັນເປັນສຸກເດີ. ສາທຸ. ຄອບຄົວຊຸມເຈົ້າເນາະ ເປັນເຮືອນໃໝ່ເນາະ ເຮົາບໍ່ໄດ້ມາ ມານຳຫຼັງ. ບໍ່ເປັນຫຍັງຕິ ມານຳຫຼັງກັນ. ນຳຫຼັງກໍດີກວ່າບໍ່ມາເນາະ. ເປັນຫຍັງ ເປັນຫຍັງ ຄໍນະຄືມີ ອັນນີ້ເຮົາໄປສູດ ເຮົາໄປສູດນຳອາຈານຢູ່ພຸ້ນ ເຮົາໄປສູດກັນໄວ້ພະຍາດພະເຍົາ. ເອົາ ອັນນີ້ກໍເຮົາອວຍພອນໃຫ້ບ່າວລາວກັບ ໂດຍ ໂດຍ ພັນລະຍາເພິ່ນກັບເມຍ. ອວຍພອນວ່າແນວໃດ? ອວຍພອນໃຫ້ບ່າວລາວຢູ່ດີມີແຮງ ສຸຂະພາບເຂັ້ມແຂງ ກັບບ່າວລາວ ກັບເອື້ອຍລາຍ ຜູ້ໃຫຍ່ໃຈດີ ໃຫ້ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ໂດຍ ລ່ຳລວຍ ມີເງິນມີຄຳມື້ໜ້າ ທັງລູກທັງເຕົ້າ ລູກຊາຍບ່າວລາວ ລູກຍິງບ່າວລາວ ແລ້ວກະພັນລະຍາບ່າວລາວ ໃຫ້ຢູ່ດີມີແຮງ ເຂັ້ມແຂງສຸຂະພາບ ເບິດຄອບເບິດຄົວ ນ້ອຍຫຼືໃຫຍ່ ບໍ່ໃຫ້ມີໄອມີຈາມ ໃຫ້ສຸຂະພາບເຂັ້ມແຂງ ພະຍາດໂລຄາບໍ່ໃຫ້ມີ. ອວຍພອນໃຫ້ກັບ ໃຫ້ເປັນບຸນ ຄືເພິ່ນເວົ້າ ໃຫ້ບໍ່ໃຫ້ມີພະຍາດໂລຄາມາແຊກແຊງລາວ ໃຫ້ລາວຫາເງິນຫາຄຳກໍໃຫ້ໄດ້. ໂດຍ ໂດຍ. ສາທຸ. ຫາເງິນຫາຄຳກໍໃຫ້ໂຊກໃຫ້ໝານເນາະ. ໂດຍ. ສາທຸ ຊຸມເຈົ້າຄືກັນ. ສາວນ້ອຍເດ້ ເວົ້າຄືຜົວໄດ້ຢູ່ບໍ່? ບໍ່ເວົ້າແລ້ວກໍຢ່າ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາມືດູ ກິນ ເວົ້າດູ ອວຍພອນໃຫ້ເພິ່ນດູ. ກາງຄືນເດ້ ຢູ່ແນວໃດ ອັນນີ້ໄຟໂຊລາເຊວໄດ້ໄວ້ຢູ່ນອກບໍ່? ເຊົາແລ້ວບໍ່ຫົວນະ? ເປີດໜ້າຕ່າງແລ້ວແຫຍ່ເຂົ້າມາບໍ່? ໂດຍ. ເຊົາແລ້ວຫົວນະ? ດຽວກ່ອງໜຶ່ງ ເດ້ ຄືຍັງຈົ່ງໄວ້ຢູ່ກ່ອງໜຶ່ງ. ຜ່ານ ທີ່ຈິງນະວ່າຊິມາຄ້ຳຄູນຫຼາຍມື້ແລ້ວໃດ ແຕ່ວ່າຜ່ານມາບໍ່ເຫັນຊຸມເຈົ້າ. ໄດ້ຍິນຢູ່ນາງພິນ ລູກຊາຍ ລູກເວົ້າວ່າ ບໍ່ເຫັນວ່າ ມີໝໍນັ້ນນີ້ຊິໃຫ້ບ່າວລາວຊ່ອຍລູກລາວ. ໃຜ? ໝໍ ໄອ້ຕັ້ງ. ເປັນຫຍັງລະ? ເປັນຫຍັງ? ລາວ ລູກລາວກໍບໍ່ໄດ້ຢູ່ກັບລາວ ໄດ້ຍິນລາວເວົ້າ ລາວເວົ້າພື້ນຊື່ໆດອກ ແບບລູກ ໂອ້ ບໍ່ໄດ້ມີແມ່ ບໍ່ໄດ້ມີພໍ່ ແບບລູກ ຢູ່ຜູ້ດຽວ ແມ່ລາວເສຍ ແລ້ວກໍຢູ່ຕາມລຳພັງລູກ ລູກຍັງນ້ອຍນະ ລາວເວົ້າ ແຕ່ລາວບໍ່ກ້າໄປຫາ ມາຫາຜູ້ຫຼັກຜູ້ໃຫຍ່ບ່າວລາວ. ຢູ່ໃສ? ກໍໃນນີ້ແຫຼະລາວນີ້. ລູກຢູ່ໃສຊະດຽວນີ້? ລູກຢູ່ບ້ານຢູ່ພຸ້ນ ຢູ່ບ້ານ ສີ່ຄົນລູກ. ອໍ ທີ່ວ່າບ້ານເຂົາໄປນີ້ບໍ່? ແມ່ນ. ລາວຢາກ ລາວເວົ້າຊື່ໆ ເຮົາບໍ່ຢາກສຳພາດ. ລາວ ຫາກບໍ່ກ້າສຳພາດບໍ່? ໂດຍ ສຳພາດໄດ້ ລາວໃຫ້ຖາມ. ອ້າວ ກໍໄດ້ແລ້ວ ຄັນລາວຊິສຳພາດເນາະ. ບໍ່ ມັນກໍເຂົ້າໄປເບິ່ງກ່ອນ ຕ້ອງໄປເບິ່ງຕົວຈິງກ່ອນ ເປັນແນວໃດ ໄປຖາມເລື່ອງລາວຄວາມເປັນຈິງຫັ້ນແຫຼະ ເປັນຈັ່ງໃດ ມາຈັ່ງໃດ. ເມຍລາວກໍແບບກຳພ້າ ແບບເມຍລາວເສຍຫວ່າງແລງນີ້ນະ. ເມຍເສຍ. ໂດຍ. ລ້ຽງລູກສີ່ຄົນ. ລູກສີ່ຄົນຢູ່ຜູ້ດຽວ ລາວເວົ້າພື້ນ ເວົ້ານິທານ. ເມຍເສຍ. ໂດຍ ເສຍຊີວິດ. ໂອ້ ແຕ່ວ່າເສຍແລ້ວຫາບໍ່ເຫັນແນວນີ້ ບໍ່ແມ່ນເນາະ? ເສຍຄົນລະເສຍກັນຊະ ເສຍຊີວິດ. ເສຍຊີວິດ ແລ້ວກໍບໍ່ມີຜູ້ເບິ່ງ ແລ້ວກໍມັນກໍຊິເປັນບ່າວຜູ້ດຽວ ເວົ້າງ່າຍໆ ໝໍນີ້ກໍຊິເປັນບ່າວຜູ້ດຽວ ຊິໃຫ້ບ່າວລາວແກ້ໃຫ້ ບໍ່ ຫຼືວ່າແນວໃດ ລາວກໍບໍ່ກ້າມາສຳພາດ ກໍມາປຶກສາເວົ້າກັບບ່າວສວນຢູ່. ໂອ້ ຂ້ອຍກໍຊິເປັນບ່າວຜູ້ດຽວ ບໍ່ມີໃຜຮູ້ ລາວວ່າ. ລູກສີ່ຄົນ. ລູກສີ່ຄົນ ລູກຊາຍໝົດ. ໃຫຍ່ ໃຫຍ່ບໍ່? ໃຫຍ່ ສ່ຳບັກກິມນີ້ແຫຼະ. ໂອ້ ສ່ຳບັກກິມ. ສອງຄົນເປັນຜູ້ບ່າວແລ້ວ. ສອງຄົນເປັນຜູ້ບ່າວ. ຍັງສອງຄົນບໍ່ໄດ້ເປັນຜູ້ບ່າວ ຍັງນ້ອຍ. ໂອ້ຍ ສອງຄົນນີ້ ຫຼືວ່າເຂົາຢູ່ນຳກັນເບິດບໍ່ຕອນນີ້ກໍດີ? ໂດຍ ຢູ່ນຳກັນ ຢູ່ພຸ້ນໝົດ. ຢູ່ນຳແມ່ເຂົາ. ແມ່ເສຍແຕ່ເຫິງ ເສຍຫວ່າງແລງຫັ້ນ. ແລ້ວຢູ່ນຳປ້າ ນຳ ຢູ່ນຳປ້າດຽວນີ້ຫັ້ນ. ໂອ້ ບໍ່ມີບ່ອນຢູ່ບ່ອນເຊົາ. ແມ່ນ. ໂດຍ. ກໍເລີຍອາໄສຢູ່ນຳຍາດພີ່ນ້ອງເນາະ. ລາວຊິເປັນບ່າວຜູ້ດຽວ ເວົ້າງ່າຍໆ ລາວຊິອຸກອັ່ງນຳລູກ. ຄິດຫຼາຍ. ຄິດຫຼາຍ ແມ່ເມຍແບບແຕ່ເກົ່າຫັ້ນຫ່າງ ແລ້ວກໍເມຍເພິ່ນເສຍຊີວິດ ແລ້ວກໍບໍ່ມີຜູ້ເບິ່ງລູກ ບັດນີ້ກໍຢູ່ນຳປ້າລູກ. ນຳປ້າກໍບໍ່ມີ. ລາວວ່າຢາກໄດ້ຈັກຜູ້ໜຶ່ງນະ ຢາກໄດ້ໃຫ້ມາຢູ່ນຳ ຢາກໃຫ້ລູກມາຢູ່ນຳ ພໍໄດ້ ໂອ້ ຈິດໃຈ ພໍໄດ້ໃຫ້ທຸນທ່ຽງແດ່. ອໍ ເຂົ້າໃຈ ຄືລູກນະບໍ່ໄດ້ມາຢູ່ນຳພໍ່ຕອນນີ້ນະ. ໂດຍ. ຕັ້ງແຕ່ແມ່ເສຍເລີຍບໍ່ມີໃຜມາຢູ່ນຳພໍ່. ໂດຍ. ເປັນຫຍັງເຂົາຄືບໍ່ມາຢູ່ນຳພໍ່ເນາະ? ຈັ່ງ ບໍ່ ບາງທີກໍຄືແບບຢູ່ນຳພໍ່ນຳ ແມ່ ເມືອນຳແມ່ແທ້ ເນາະ ຢູ່ເຮືອນຫຼັງນັ້ນ ເຂົາຕິດຢູ່ພຸ້ນເດ້ ຕິດຢູ່ນຳບ່ອນ ເຂົາລະບໍ່ຢາກມາຕິ ປ້າແມ່ລູກແລ້ວເຂົາກໍຢາກມາ ບໍ່ເຄີຍຢູ່ແຕ່ຍັງນ້ອຍເນາະ. ແມ່ນ ເຂົາມາ ເຂົາເມືອແຕ່ນ້ອຍ ກໍເລີຍເຂົາຢາກມານຳພໍ່ເຂົາແຫຼະ. ບັດນີ້ກໍລາວວ່າເຮືອນຊານກໍມີບ່ອນຢູ່ ສັບສົນແຕ່ຈິດໃຈນີ້ແຫຼະ ລາວວ່າ ບາງເທື່ອກໍຊິ ຄິດວ່າລາວລ້ຽງລູກໄດ້ ບໍ່ ກໍຄື ພໍໄດ້ແນວ ລາວວ່າພໍໄດ້ແນວ ຜູ້ໜຶ່ງມາຢູ່ນຳນີ້ ລູກສີ່ຄົນໄປພຸ້ນໝົດ. ເຂົ້າໃຈ ຄືຄວາມໝາຍນີ້ ຕອນນີ້ຢູ່ຜູ້ດຽວເນາະ ແລ້ວຢາກໄດ້ລູກນຳມາຢູ່ນຳຈັກຄົນ ຫຼືວ່າສອງຄົນກໍດີແນວນີ້ນະ. ຄວາມໝາຍຄືແບບ ບໍ່ແມ່ນຊິໃຫ້ເຈົ້າໄປເອົາມາໃຫ້ບໍ່ຈັກຄົນໜຶ່ງ ແມ່ນບໍ່? ໂດຍ. ບໍ່ແລ້ວ ເວົ້າພື້ນແບບອັນນະ ລາວກໍ ເຈົ້າຄິດໄດ້ນີ້ ບໍ່ໄດ້ດອກ. ບໍ່ ປ້າລຸງເຂົາກໍຊິບໍ່ບອກບໍ່ວ່າ ບໍ່ຢາກໃຫ້ມາຢູ່ນຳພໍ່ບໍ່ ຫຼືວ່າຈັ່ງໃດ? ຫຼືບາງທີເຂົາບໍ່ມາແບບນີ້ເດ້. ປ້າລຸງເຂົາທາງພຸ້ນກໍຢ່າໃຫ້ຄຽດຊັງບ່າວສວນ ນີ້ຄືວ່າພໍ່ວົງໄຊ ລຸງພໍ່ວົງໄຊເຄີຍເວົ້າກັບບ່າວສວນ ເຂົາຄືມາເອົາເມຍເຈົ້າໄດ້ ເພິ່ນຄືໄປເອົາເມຍເຈົ້າໄດ້ ເພິ່ນຫັ້ນ ຂ້ອຍວ່າເຮົາກໍບຸນນັ້ນແລ້ວ ພໍ່ໄຊເອີຍ. ໂອ້ຍ ຂ້ອຍກໍຊິເປັນບ່າວຄືກັນກັບເຈົ້າແຕ່ເດືອນ 6 ຫັ້ນ ຕອນເມຍເສຍຫັ້ນ ດຽວນີ້ກໍຢາກໃຫ້ສຳພາດຢູ່ນະ ກໍມາຫານກັບບ່າວລາວລະວ່າ ກໍມາຫານກັບເອື້ອຍໄລ່ ກໍຢ້ານ ແລ້ວກໍ ສະແດງວ່າຄອບຄົວຖານະລຸງປ້າເຂົານີ້ດີບໍ່? ດີ. ດີກວ່າພໍ່ແມ່ນບໍ່? ດີ. ອໍ ຖ້າມາຢູ່ນຳພໍ່ນີ້ກໍຊິອົດຊິຢາກບໍ່ຈັກ ຫຼືຈັ່ງໃດ ທຸກຍາກບໍ່? ບໍ່ມີເຮືອນມີຊານເດ້ ພໍໄດ້ກິນ ເຂົ້ານ້ຳຊຳປາກໍພໍໄດ້ກິນ. ອໍ ລາວກໍ ຢາກເສຍ ທາງຜົວກໍບໍ່ມີຄົນ ຢາກເສຍແບບບໍ່ມີຄົນຢູ່ ຢາກຈິດໃຈບໍ່ມ່ວນ ເປັນຕະກົງ ຍັງບໍ່ມີຜົວ ທາງຜູ້ ທາງນີ້ກໍໄດ້. ໂອ້ ທາງນັ້ນກໍບໍ່ມີຄົນຄືກັນ. ແມ່ນ ຜູ້ຊາຍ ທາງນີ້ບໍ່ມີ. ໂອ້ ທາງນີ້ແຮ່ງບໍ່ມີໃຜເລີຍບາດນີ້. ແມ່ນ ໂຕຄົນດຽວລ້ອນຈ້ອນ ກັບພໍ່ເຖົ້ານຳ ທາງນີ້ ແລ້ວບໍ່ມີຫຼານຢູ່ນຳ ເປັນມອກໆດຽວ. ບາງມື້ກໍຈົນໄຫ້ ໝໍວ່າ ໄຫ້ກໍຊ່ອຍບໍ່ໄດ້ແລ້ວ ເຮົາກໍໄດ້. ຄິດຮອດລູກເລີຍເນາະ. ເປັນ ເອົາງ່າຍໆຊະ ເສຍສຸຂະພາບຈິດເລີຍນະ ປ່ວຍທາງຈິດເລີຍ ແບບຄິດຫຼາຍ ຄິດວ່າລູກເຈົ້າຂອງທັງສີ່ຄົນນີ້ ມີໃຜ ກໍບໍ່ມີໃຜຊິຢາກມາຢູ່ນຳບໍ່ ອີ່ຫຍັງປະມານນີ້ຫັ້ນນະ. ໂດຍ ອັນນີ້ເຮົາກໍບໍ່ຮູ້ເດີ ສາເຫດ ຕົ້ນປາຍສາເຫດມັນຊິມີເບື້ອງລຶກເບື້ອງລັບກວ່າຫັ້ນບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ໂດຍ ທີ່ລູກບໍ່ມາຢູ່ນຳພໍ່ຫັ້ນນະ. ຜູ້ໃຫຍ່ເດ້ ຜູ້ໃຫຍ່ນີ້ມັນຕ້ອງຮູ້ຈັກຄວາມ ມັນຕ້ອງຄິດໄດ້ ແຕ່ວ່າຖ້າວ່າເດັກນ້ອຍສ່ຳນີ້ ເຂົາບໍ່ຮູ້ຫັ້ນນະ ເຂົາບໍ່ຮູ້. ຖ້າຢູ່ນຳລຸງນຳປ້າແຫຼະ ເຂົາແບບກິນອີ່ມ ນຸ່ງອຸ່ນ ກິນອີ່ມແຫຼະ ຄືເຂົາກໍຊິຕິດພຸ້ນ ເຂົາກໍຊິບໍ່ຢາກມາແລ້ວ ໂດຍ ສ່ຳພໍ່ສ່ຳແມ່ເຂົາຫັ້ນນະ. ໂດຍ ເອົາ ບັດນີ້ເຮົາກໍມີຄວາມສຸກແລ້ວ ບ່າວລາວເອີຍ ເອື້ອຍໄລກັບບ່າວລາວພາເພີນ ບ່າວສວນກໍມີຄວາມສຸກ ມີນ້ຳສ້າງ ແລ້ວກໍມີຫ້ອງນ້ຳ ຫ້ອງນ້ຳ ນ້ຳບໍ່ມີແລ້ວ ແລ້ວກໍຊິໄດ້ຜູກແຂນເພິ່ນແບບທຳມະດາ ແລ້ວບັດນີ້ແລ້ວຫ້ອງນ້ຳນີ້ ຊິໄດ້ຜູກແຂນບ່າວແສນກັບບ່າວສາລີ. ໂດຍ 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 ກັບບ່າວນົງ ແລ້ວກໍບ່າວລາວກໍມາ ກໍເຮົາກໍຊິຜູກໃຫ້ບ່າວລາວນຳ ກັບເອື້ອຍໄລຜູ້ໃຫຍ່ໃຈດີ. ໂດຍ ໂດຍ ໃຫ້ອວຍພອນໃຫ້ແບບ ແລ້ວແລ້ວບໍ່ຫ້ອງນ້ຳນະ? ແບບສຸດໆເລີຍ. ເຮັດຢູ່ຄູ່ມື້ນີ້ແມ່ນບໍ່? ໂດຍ ເຮັດຄູ່ມື້. ຈັກໜ້ອຍພາໄປເບິ່ງແດ່ເດີ. ໂດຍ ຢາກເຫັນເດ້ຫ້ອງນ້ຳ. ເຮັດກໍຍັງ ໃຈນຳເນາະ ໄດ້ເບິດແລ້ວເດ້ ເຮັດກໍຍັງບໍ່ທັນໄດ້ແລ້ວດອກ. ເຮືອນກໍມີແລ້ວ ຍັງບໍ່ທັນໄດ້ຮູ້ໂໝດມັນ. ອ້າວ ເຮັດເອງຊະບໍ່ ຈັ່ງວ່າບໍ່ຮູ້ໂໝດ ຊິກອບເອງບໍ່ ເອົາແບບປະຢັດງົບບໍ່ ເອົາພໍໄດ້ໃຊ້ນີ້ບໍ່? ແບບ ຈັກເພິ່ນຊິແອ້ມສັງກະສີແບບໃດ ຫຼືວ່າເພິ່ນຊິສະຫຼຽງແນວໃດ ຫຼືວ່າຕັດ ຫຼືວ່າສະຫຼຽງ ໂຕນີ້ເຮົາ ເພິ່ນຊິເຮັດໃຫ້ແນວໃດ ແນວນີ້ ຫຼືວ່າແອ້ມ ບໍ່ ມັນຕ້ອງແອ້ມຕັ້ງ ຄັນແອ້ມສັງກະສີໄດ້ ມັນຕ້ອງເອົາແບບຕັ້ງເດ້. ໂດຍ ແບບຕັ້ງແບບນີ້. ແມ່ນ ແອ້ມຕັ້ງ. ໂຕນີ້ເຮົາກໍເລີຍຖ້າເພິ່ນ. ອໍ ເພິ່ນຊິເອົາສັງກະສີແອ້ມ. ໂດຍ ບ່າວແສນ ຊື້ສັງກະສີມາຄົບແລ້ວ ກັບປູນ. ໂອ້ ໂອ້ ທໍ່ ຫົກທໍ່ ຄົບເບິດແລ້ວ. ຄົບເບິດແລ້ວ. ໂອ້ ໂອ້ ດີໃຈນຳເນາະ. ໂດຍ ລໍແຕ່ມື້ແລ້ວເທົ່ານັ້ນ ມີແຕ່ບັດຊິແອ້ມຂຶ້ນ. ໂດຍ ວ່າຊິເອົາແນວໃດ. ໂອ້ ໄດ້ຄົບເບິດແລ້ວຊັ້ນເນາະ. ໂດຍ ອັນນີ້ກະ ເຮົາກະທຸກຍາກປາກໝອງ ກັບຄົນຍ້ອນຜູ້ຫຼັກຜູ້ໃຫຍ່ ບ່າວລາວພາເພີນ ກັບເອື້ອຍໄລຜູ້ໃຫຍ່ໃຈດີ ເພິ່ນແກ້ຊ່ອຍໃຫ້ ຈົນໄດ້ ໂດຍ ຢູ່ນຳບ້ານນຳເມືອງ ໄດ້ ແມ່ນ ຕັ້ງຫຼັກເປັນຄອບເປັນຄົວ ໄດ້ເຫັນຖະໜົນຫົນທາງບ້ານເມືອງ ຈິດໃຈກະໄດ້ມາຄືເກົ່າ ມີໜ້າມີຕາເນາະ. ໂດຍ ແລ້ວມີໜ້າມີຕາຂຶ້ນ ຄວາມສຸກ ມີກັບຜູ້ຫຼັກຜູ້ໃຫຍ່ເອົາໃຫ້ ບ່າວລາວພາເພີນກັບບ່າວແສນ ບໍ່ມີໃຜດອກຊິມາຖາມແບບ ຄັນບໍ່ມີບ່າວລາວພາເພີນກັບບ່າວແສນນີ້ແລ້ວເລີຍ. ໂດຍ ບໍ່ມີໃຜແກ້ໄຂໄດ້ ບ່າວສວນ. ໂດຍ ໂດຍ ອາຍຸໝັ້ນຂວັນຍືນ ບ່າວລາວ. ໂດຍ ສາທຸ ກັບກະບ່າວແສນ. ແມ່ນ ຫຼັກໆກະຂຶ້ນຢູ່ກັບບຸນວາສະໜາຂອງເຈົ້າເດີ ບ່າວສວນເດີ ແລ້ວກະຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ເພິ່ນເບິ່ງເພິ່ນເຫັນ ແລ້ວກະເພິ່ນເກີດຄວາມແບບເມດຕາສົງສານເນາະ ເພິ່ນຈັ່ງໃຫ້ການຊ່ວຍເຫຼືອ ຫຼືວ່າຍື່ນໄມ້ຍື່ນມືເຂົ້າມາຊ່ອຍ ໂດຍ ເນາະ ຍື່ນໄມ້ຍື່ນມືເຂົ້າມາຊ່ອຍ ໃຫ້ຊີວິດການເປັນຢູ່ທີ່ດີຂຶ້ນ. ໂດຍ ຄືພວກບ່າວລາວນີ້ກະທີ່ເຂົ້າມາຖ່າຍເນາະ ມານຳສະເໜີນີ້ກະເພື່ອຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຮູ້ໄດ້ເຫັນເນາະ ໄດ້ໃຫ້ຄອບຄົວຊຸມເຈົ້ານີ້ໄດ້ຮັບການຊ່ວຍເຫຼືອເນາະ. ໂດຍ ຄືຢ່າງກໍລະນີທີ່ວ່າໄປຕາມເມຍມານີ້ແຫຼະ ໂດຍ ກໍໄດ້ຮັບການຊ່ວຍເຫຼືອ ແລະກໍສະໜັບສະໜູນຈາກຜູ້ຫຼັກຜູ້ໃຫຍ່ເນາະ ກໍຍ້ອນຈາກວ່າທີມງານຢູທູບຫັ້ນແຫຼະ ເຂົ້າມານຳສະເໜີ ເພິ່ນຈຶ່ງໄດ້ຮູ້ໄດ້ເຫັນ ແລ້ວກໍໃຫ້ການຊ່ວຍເຫຼືອເຂົ້າມາເນາະ ບວກກັບບຸນວາສະໜາຊຸມເຈົ້ານຳຫັ້ນລະ. ໂດຍ ສາທຸ. ບໍ່ແມ່ນຊິວ່າ ມີແຕ່ພວກຢູທູບແບບເພິ່ນມາຊ່ອຍຈັ່ງຊັ້ນຈັ່ງຊີ້ ບໍ່ແມ່ນໃດເນາະ. ອັນນີ້ຄືເປັນສະພານບຸນ ເປັນສະພານບຸນໃຫ້ ຫຼືວ່າອາສາຫັ້ນແຫຼະເນາະ. ແຕ່ກໍຄັນບໍ່ມີພວກຢູທູບ ພວກຜູ້ຫຼັກຜູ້ໃຫຍ່ໃຈດີ ເພິ່ນກໍບໍ່ເຫັນ ຄືວ່າຫັ້ນແຫຼະ ແມ່ນບໍ່ລະ ຂ້ອຍເວົ້າ? ໂດຍ ເຮົາກໍແມ່ນຄວາມເພິ່ນນັ້ນແຫຼະ ເຮົາກໍບໍ່ໄດ້ຮູ້ຈັກກັບໂທລະສັບ. ສາວນ້ອຍເດ້ ວ່າແນວໃດຊະ? ເຈົ້າຄິດຫຍັງ ເຈົ້າຄິດຮອດບ້ານນັ້ນຫຍັງເກາະ? ລືມບ້ານເນາະ ກິນກໍລືມບ້ານແລ້ວ. ໂທດເດີ ຊິຖາມ ມື້ຂຶ້ນເຮືອນນະ ແມ່ເຖົ້າມາຂຶ້ນນຳຢູ່ບໍ່? ແມ່ຂ້ອຍຫັ້ນ? ບໍ່ ແມ່ເພິ່ນນັ້ນ. ບໍ່ ບໍ່ໄດ້ຮອດເພິ່ນບໍ່? ບໍ່ໄດ້ຫຍັງ ບໍ່ໄດ້ຂ່າວເພິ່ນບໍ່? ບໍ່ ອໍ ບໍ່ໄດ້ບອກໄດ້ຂ່າວ. ເພິ່ນມາຢູ່ ກໍບໍ່ເປັນຫຍັງເນາະ. ໂດຍ ເພິ່ນມາຫາແລ້ວບໍ່? ໂດຍ ໂອ້ ເພິ່ນມາຢາມແລ້ວ. ແມ່ນ ມາຢາມ. ມາຢາມລູກຢາມຫຼານເນາະ. ໂດຍ ມາແລ້ວເທື່ອໜຶ່ງ ແລ້ວກໍ ລາວກໍມາຢູ່ເນາະ. ໄກ ທາງມັນຍາກ. ກໍແມ່ນແລ້ວ ບໍ່ຕິ ພີ່ນ້ອງເອີຍ ທາງມັນຍາກ. ມີລົດຊິຂີ່ນະ ຍາກອີ່ຫຼີ. ລູກຊາຍກໍໄປທຳງານແລ້ວ. ໄປແລ້ວບໍ່? ແມ່ນ. ຢາກບັດແລ້ວກໍຊິເວົ້ານຳບ່າວລາວ ກໍລະງ່າຍກໍບໍ່ເປັນນຳບ່າວລາວບັດນີ້ເດີ ບ່າວສວນນີ້ ຄືວ່າຄົນທຸກຄົນຍາກກັບເອື້ອຍຫຼາຍຜູ້ໃຫຍ່ໃຈດີກັບບ່າວລາວນີ້ ຄືວ່າເຮືອນຊານກໍແລ້ວແລ້ວ ຫ້ອງນ້ຳກໍຊິໄດ້ແລ້ວແລ້ວ ແລ້ວກໍນ້ຳບາດານກໍໄດ້ແລ້ວ ກັບບ່າວແສນເຮັດໃຫ້ ເມຍກໍບ່າວລາວເອົາມາໃຫ້ກັບຜູ້ໃຫຍ່ໃຈດີເອື້ອຍຫຼາຍກັບບ່າວຈອຍ ເຮົາກໍຊິເວົ້າກໍເຂີນ ຄືວ່າເຮົາກໍຢາກເວົ້າແບບ ເຮົາກໍຢາກເວົ້າແບບ ຢາກຫາເງິນຫາຄຳໃຫ້ບ່າວລາວຊ່ອຍ ດິນເຮົາໃນໜ້າທາງມີກໍບໍ່ຫຼາຍໃຫ້ຊ່ອຍ ພໍໄດ້ຫາເງິນໃຫ້ລູກ. ຢາກຂາຍດິນຊະບໍ່? ບໍ່ ແບບຢາກໃຫ້ຊ່ອຍແບບຄ້າຂາຍແບບ ອໍ ໄດ້ກຳໄລໜ້ອຍໜຶ່ງ. ອໍ ຂາຍຢູ່ໃສ ຢູ່ນີ້ບໍ່? ໂດຍ ເຮົາມີດິນໜ້າທາງ. ໂອ້ ຂໍໂທດຂໍອະໄພບ່າວລາວ ເຮົາກະບໍ່ຢາກໄປຫາເຮັດງານບ່ອນອື່ນ ຄິດໄລ່ກະພໍໄດ້ຢູ່ ຢາກຢູ່ນຳລູກນຳເມຍ. ໂດຍ ແນວນີ້ເນາະ. ໂດຍ ຖ້າວ່າຫາເງິນຫາຄຳກໍຢາກເຮັດນຳບ້ານນຳເຮືອນກອກໆແກກໆ. ໂດຍ ບໍ່ຢາກໄປໄກລູກໄກເມຍ. ໂດຍ ໃຫ້ບ່າວລາວຊ່ອຍ ໃຫ້ບ່າວສວນ. ໂດຍ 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 ພົ້ນຄວາມທຸກ. ອັນນີ້ຄືຄວາມໝາຍເພິ່ນ ໂດຍ ຄ້າຂາຍ ຢາກຂາຍເຄື່ອງຂາຍຂອງຫັ້ນແຫຼະ. ຄຳກໍບໍ່ໄດ້ມີ ບ່າວສວນຈັກຄົນ. ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ບໍ່ມີທຶນ ສະໜັບສະໜູນເລື່ອງທຶນ ພີ່ນ້ອງເອີຍ. ຄ້າຂາຍ ຂາຍນີ້ຢາກຂາຍອີ່ຫຍັງນີ້? ສົມມຸດວ່າຂາຍນີ້ ຫຼັກໆ ຂະໜົມ ຂະໜົມ ຂະໜົມເລີຍ ຂະຕົ້ມຂະໜົມ ມັນຊິບໍ່ທຶນຫາຍກຳໄລໂຫດເບິດຕິ? ຂາຍ ລູກຫຼາຍເນາະ ລູກຫຼາຍຊ້ຳ ຂ້ອຍຢ້ານມີແຕ່ລູກແຫຼະຊິກິນເບິດ. ຂາຍແບບອາໄຫຼ່ລົດອາໄຫຼ່ລາງນີ້ແຫຼະ ເປັນລີນເປັນນ້ຳມົງນ້ຳມັນນີ້ແຫຼະ. ອໍ ຖ້າຂະໜົມຂະໜົມນະ ຂ້ອຍຢ້ານກຳໄລຈະຊິຫາຍເບິດ. ແມ່ນ ຫາຍກຳໄລໂຫດແນ່ເນາະ. ໂອ້ຍ ຊື່ໆ ຄັນຂາຍຂະຕົ້ມຂະໜົມນີ້ບໍ່ຍັງດອກ ເຂົາວ່າ. ໂດຍ ບໍ່ຍັງ ທັງທຶນທັງອາໄຫຼ່ນີ້ລູກກິນເບິດ. ເຮົາກະຊິຂໍນຳຜູ້ຫຼັກຜູ້ໃຫຍ່ ມັນກໍຊິດຶງຢູ່ເບິດ ແລ້ວກໍບໍ່ມີແນວຕອບແທນເພິ່ນໄດ້ ໃນຄັນນີ້ກໍດີ ອັນນີ້ກໍຍັງທັນໄດ້ມີ ເຮົາກໍທຸກຍາກກໍເວົ້າ. ໂດຍ ໂດຍ ເຂົ້າໃຈເນາະ ເຂົ້າໃຈ. ອັນນີ້ກໍໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເນາະ ພິຈາລະນາ ເພິ່ນກໍຊິເບິ່ງຊິຊົມຫັ້ນແຫຼະ ເຫັນຕາມສົມຄວນຫັ້ນນະ. ອັນນີ້ມັນກໍຂຶ້ນອີງຕາມບຸນວາສະໜາຂອງເຮົາຄືກັນໃດເນາະ. ແກະໃຫ້ ເອົາໃຫ້ກິນໂລດ ໃຫ້ກິນໂລດ. ເປັນບຸນວາສະໜາຂອງເຮົາເດີ ບ່າວສວນ ສາວນ້ອຍ. ເຮົາກໍຊິໄປແບບຄ້າຂາຍແບບບໍ່ມີເງິນນີ້ແຫຼະ ເຮົາກໍຊິສັດຊື່ແບບຫາກຳໄລສັດຊື່ເລີຍ ວ່າຊິຊັ້ນຊະ. ແລ່ນຕະຫຼາດນ້ອຍເດ້ ບໍ່ສົນໃຈບໍ່? ຕະຫຼາດນ້ອຍ ບໍ່ມີລົດຊິ ບໍ່ມີລົດຊິຂີ່ ບໍ່ມີລົດຊິຂີ່ ໄປເມືອງຊົນລະຂີ່ລົດໄຖເຂົາ ຢືມເຂົາ ຢືມລົດໄຖນ້ອງຊາຍ. ຄັນພົ້ນໂຕນີ້ລະພົ້ນຄວາມທຸກ ບ່າວສວນນີ້ພົ້ນເລີຍ. ໂດຍ ໂດຍ ກໍພົ້ນມາຫຼາຍແລ້ວ ສາທຸ. ແມ່ນ ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເພິ່ນເນາະ ຊ່ອຍພິຈາລະນາເດີເນາະ ເພິ່ນຢາກມີຕົ້ນທຶນ ຫຼືວ່າມີຊ່ອງທາງທຳມາຫາກິນ ລ້ຽງລູກລ້ຽງເມຍຕໍ່ໄປ. ຄັນຊິເຮັດຢ່າງອື່ນບັດມອງບໍ່ເຫັນເນາະ ຈັກຊິເຮັດຫຍັງຢູ່ບ້ານນີ້ນະ ຈັກຊິເຮັດວິຊາອາຊີບຫຍັງ ຈັກຊິຫາເງິນແບບໃດວ່າຊັ້ນຊະ. ເຮົາຊິ ຄັນວ່າບ່າວລາວຊ່ອຍນີ້ ເຮົາຊິເປັນຫຼັກເປັນແກ່ນ ຊິເປັນຄົນໃຈໃສ່ໃນ ເປັນຄົນເອົາໃຈໃສ່ ໂດຍ ໃຈໃສ່ແບບຫາແບບ ອາຊີບກໍບໍ່ແມ່ນ ແບບອາຊີບເສີມ ບ່າວສວນນີ້ແຫຼະ ອາຊີບກໍເຮັດນາຫັ້ນແຫຼະ ບ່າວສວນກໍຄົນທຸກຍາກ ແຕ່ໂຕນີ້ຫັ້ນ ບ່າວສວນມັກ ໂຕນີ້ຫັ້ນມັກ ຮັກແຮງ ຄັກເຮັດບໍ່ໄດ້. ໂດຍ. ບໍ່ມີເງິນທອງ. ແຊບຢູ່ບໍ່? ອາຊີບຫຼັກເຮັດໄຮ່ເຮັດນາຫັ້ນແຫຼະ ຕົກເດືອນ 6 ເດືອນ 7 ນີ້ກໍເຮັດໄຮ່ເຮັດນາ. ແມ່ນໆ ຄືກັນແຫຼະ ບ່າວລາວກໍເຮັດໄຮ່ເຮັດນາຄືກັນ ຮອດຍາມເຮັດກໍເຮັດຄືກັນ ບ່າວລາວເດ້. ຍາມກ່ຽວກ່ຽວຄືກັນ. ຖິ້ມບໍ່ໄດ້ ປະບໍ່ໄດ້ ພີ່ນ້ອງເອີຍ ໂຕນີ້ເຮັດໄຮ່ເຮັດນາ. ຖ້າບໍ່ເຮັດເຮົາກໍບໍ່ມີກິນເດ້. ໂດຍ. ກໍຊິຊື້ໝູຕະຫຼອດ ມັນແຮ່ງເປືອງ ບໍ່ຈັກໝູໝາກາໄກ່. ໂດຍ. ຈັກຂອງຢູ່ຂອງກິນ ຊື້ເຂົ້າ. ລູກຊາຍລູກຍິງບ່າວລາວຈັກຄົນ? ລູກຊາຍ ສອງຄົນ. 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 ໃຫຍ່ແລ້ວບໍ່ບ່າວ? ຜູ້ຍິງ 14. ຈັກປີກໍເອີຍ? 14 ປີ. 14 ປີ ຜູ້ຊາຍເດ້? ຜູ້ຊາຍ 3 ປີ 10 ເດືອນ. 3 ປີ 10 ເດືອນ. ຮຽນ ຫ່າງນະ. ແມ່ນ ຫ່າງກັນ ຫ່າງກັນ 10 ປີພຸ້ນແຫຼະ. ຜູ້ຍິງນະເປັນສາວນ້ອຍແລ້ວ. ລູກຊາຍ ລູກຍິງລູກຊາຍໃຫ້ຢູ່ດີມີແຮງ ບ່າວລາວ. ສາທຸ. ກັບເອື້ອຍໄລ່ໃຫ້ຢູ່ດີມີແຮງ ເຂັ້ມແຂງສຸຂະພາບ ກະໃຫ້ມັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເປັນເສດຖີ ຄືກັນກັບພໍ່ເພິ່ນນີ້ແຫຼະ ໃຫ້ສະຫຼາດຫຼາຍໆກວ່າບ່າວລາວອີກ ລູກກໍໄດ້ ສາທຸ. ໂດຍ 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 ສາທຸ. ໂອ້ຍ ໃຫ້ສະຫຼາດກວ່າພໍ່ອີກເນາະ ຕາຍແຫຼະ ຊິບໍ່ໄດ້ເອີ້ນລູກວ່າພໍ່ຊະບໍ່ບາດນີ້. ລູກກໍໃຫ້ມີປັນຍາຫຼາຍກວ່າພໍ່ເນາະ. ໂດຍ. ມີປັນຍາສະຫຼາດສະຫຼຽວ ເກັ່ງກວ່າພໍ່ກວ່າແມ່. ໂດຍ ເກັ່ງກວ່າພໍ່ກວ່າແມ່. ໂດຍ. ໃຫ້ມີ ສະຫຼາດຫຼັກແຫຼມຫັ້ນແຫຼະເນາະ. ອ່ະ ພີ່ນ້ອງເອີຍ ບາດນີ້ເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ເນາະ FC ບ່າວລາວພາເພີນ ທັງຜູ້ເກົ່າຜູ້ໃໝ່ເນາະ ທີ່ເຂົ້າມາເບິ່ງມາຊົມເນາະ. ຂໍຄວາມເມດຕາສົງສານ ແບບວ່າຍື່ນໄມ້ຍື່ນມືເນາະ ໃຫ້ຕົ້ນທຶນບ່າວສວນເພິ່ນກັບຄອບຄົວ ພີ່ນ້ອງເອີຍ. ພໍໄດ້ມີວິຊາອາຊີບ ພໍໄດ້ມີຕົ້ນທຶນໃນການສູ້ຊີວິດຕໍ່ໄປ ແບບວ່າຫາລ້ຽງຄອບຄົວນະ. ອັນນີ້ກໍດີເນາະ ກຸ້ມລູກກຸ້ມເມຍ. ຂາຍແລ້ວບໍ່ ງົວກຳພ້າໂຕນັ້ນ? ບໍ່ ເສຍດາຍ ບ່າວລາວກ່ຽວຫຍ້າໃຫ້ມັນ. ໂອ້ ຍັງຢູ່ເນາະ ໃຫຍ່ກວ່າເກົ່າແລ້ວບໍ່? ໂດຍ ໃຫຍ່ຢູ່. ໃຫຍ່ແລ້ວເນາະ. ໂດຍ. ງົວກະປ໋ອງ. ໂອເຄ ພີ່ນ້ອງເອີຍ ຝາກກົດໄລກົດແຊ ກົດຕິດຕາມເດີເນາະ. ສາມສິບເມື່ອກໍ ໂດຍ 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 ໂອເຄ ໂອເຄ ກໍຊິໄດ້ຈົບຄລິບ. ສະບາຍດີກ່ອນ. ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ ໂດຍ ໂດຍ ສະບາຍດີ ໄວໄລຜູ້ໃຫຍ່ໃຈດີ ໂດຍ ຜູ້ໃຫຍ່ໃຈດີ ອາຍຸໝັ້ນຂວັນຍືນ. ໂດຍ ໂດຍ.